ບາຍດີຊຸມເຈົ້າ ມື້ນີ້ມາເກັບຂີ້ງົວ ມາເກັບຂີ້ງົວກະບໍ່ໄດ້ຂີ້ງົວ ຄົນຫຼາຍໆ ພີ່ນ້ອງ ບ້ານຂ້ອຍເຂົາຍາດຂີ້ງົວກັນ ບ້ານເຈົ້າເຂົາຍາດຫຍັງກັນ ເຂົາຍາດຂີ້ງົວ ກໍເລີຍມາເອົາຂີ້ຄວາຍ ໂອ້ ຂີ້ຄວາຍແຮງກອງໃຫຍ່ ດຽວຈັກໜ່ອຍຊິໃຫ້ເບິ່ງ. ບາ ເອົາຫຍັງວະ ດຽວຊິໃຫ້ມາເບິ່ງຄວາຍກຳພ້າພີ່ນ້ອງ ເປັນຕາໜ້າສົງສານຄວາຍກຳພ້າ ຊຸມເຈົ້າເອີຍ. ຊິຂາຍຄວາຍຂາຍຫຍັງຈຳເປັນປານໃດກໍຈະໄປຂາຍກຳພ້າພໍ່ກຳພ້າແມ່ ເຂົາເຈົ້າ ພໍ່ໃຫຍ່ເພິ່ນຊື້ມານຳ ເຂົາເຈົ້າຂາຍເຂົ້າໂຮງຂ້າສັດເນາະ ເຂົາເຈົ້າເອົາແມ່ມັນໄປປະຫານຊີວິດນັ້ນແຫຼະ ກໍລູກເປັນກຳພ້າ ກໍເລີຍເພິ່ນໄປຊື້ເອົາ ແຕ່ອີ່ຕົນພີ່ນ້ອງ ງາມໆ ເດ້ ຊິໃຫ້ເບິ່ງນີ້. ໂອ້ຍ ຕາແພງນີ້ ເຂົາເອົາແມ່ມັນໄປເຂົ້າໂຮງຂ້າສັດພີ່ນ້ອງເອີຍ ສາມໂຕ ເປັນຕາແພງ ແຕ່ອີ່ຕົນຮ້ອງ ຂ້ອຍກໍມາເກັບຂີ້ງົວ ເກັບຂີ້ຄວາຍເນາະ ໄດ້ຍິນສຽງຮ້ອງແງກໆໆ ອັນນີ້ ໄປໃສກໍໄປນຳກັນເນາະ. ຢ່າຕີງເດີ ຢູ່ຫັ້ນລະ ຢ່າຕີງ ພໍ່ຊິຂັບລົດ. ໂອ້ຍ ສາມໂຕກຳພ້າ ຄວາຍກຳພ້າ ເພິ່ນຊື້ມາແຕ່ໂຮງຂ້າສັດ ເຂົາເຈົ້າຂ້າແມ່ມັນເນາະ ແຕ່ອີ່ຕົນ ຮ້ອງຫາແມ່ຢູ່ ມີແຕ່ໂຕງາມ ຢ່າຕີງເດ້ລູກ ຕົກເດ້. ອັນນີ້ໄປໃສກໍໄປນຳ ອັນນີ້ລູກສາວຫຼ້າປະຈຳບ້ານສວນ ໄປໃສກໍໄປນຳໄດ໋ ລຸກດຶກຕື່ນເຊົ້າກໍໄປນຳ. ໜອງລ້ຽງກຸ້ງ.